ໂອ້ຍ ທຸກຄົນເອີຍ ເສຍດາຍແຮງອີ່ຫຼີ ບັກເວີ ມັນໄປນະ ແມ່ຄາງນະ ມັນຖືລູກມັນໄປ ລູກມັນຮ້ອງເວກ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  ທຸກຄົນ ແຕ່ວ່າເຮົາລັດບໍ່ທັນນະ. ບາດນີ້ບັງເອີນເຮົາເລີຍປະໝູແມ່ຄາງທີ່ມີລູກ ທຸກຄົນ ບັກຖອກລົງມາບັກໃຫຍ່ ບ່າວສັນຍາເຫັນ ກຳລັງວ່າຊິໂຢໄປ ທຸກຄົນ ມັນພູດຂຶ້ນເລີຍ. ໂອ້ຍ ເສຍໃຈແຮງເລີຍທຸກຄົນ ແຕ່ຈັກໜ່ອຍເຮົາຊິລົງມາຄືນນະ ເຮົາຊິພາພໍ່ລົງມານະ ປະພານທອງຢູ່ເທິງທຸກຄົນດຽວນີ້. ໂອ້ຍ ເສຍໃຈແຮງເລີຍທຸກຄົນ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມຄ່ຳໆນະ. ຕອນນີ້ກໍໄດ້ເວລົງເວລາແລ້ວທຸກຄົນ ກໍຄືທາງເຮົາຊິໄດ້ໄປດັກອີແດງ ຫຼືວ່າໄປນັ່ງຫ້າງນະທຸກຄົນ ເພາະວ່າມັນກິນຕົ້ນດອກແຄນີ້ຫຼາຍເລີຍນະທຸກຄົນ. ອັນນີ້ກໍມັນຊິເຂົ້າ 3 ໂມງແລງແລ້ວນະ ບໍ່ຮູ້ວ່າຊິໄດ້ທັບມັນຫຼືບໍ່ທຸກຄົນ. ໄປ ໄປລຸ້ນນຳກັນເລີຍ. ຕົ້ນດອກແຄເຮົາຊິໄປທັງກໍບໍ່ໄດ້ໄກນະທຸກຄົນ ກໍຄືແນມເຫັນຕໍ່ໜ້ານີ້ແຫຼະນະ. ອັນນີ້ກໍຈະເປັນບໍລິເວນທີ່ບ່ອນເຮົາຢູ່ທຸກຄົນ. ຄ່ຳມາແລ້ວ ບັນຍາກາດເລີ່ມໜາວເລີຍນະ ຢູ່ລຳເຊນວນ. ນີ້ແຫຼະທຸກຄົນ ຕົ້ນດອກແຄທີ່ມັນເຂົ້າມາກິນນະນີ້ ໂລ້ນໝົດເລີຍ ມັນເຮັດແຖວນີ້ນະ ຈະບໍ່ມີເລີຍ ບໍ່ມີຮອດດອກໂຕຊິຫຼົ່ນເລີຍນະ. ເຮົາຊິຜູກເປ້ໃນຕົ້ນນັ້ນທຸກຄົນ ແລ້ວບໍ່ໃຫ້ມັນເຫັນນະ. ເຮົາໄດ້ຂຶ້ນເປັນທີ່ຮຽບຮ້ອຍແລ້ວນະ ມີແຕ່ລໍລຸ້ນນຳກັນ. ຢ້ານແຕ່ມັນເຫັນເຮົາກ່ອນ ເພາະວ່າຕາມັນດີສ່ຳໄກ່ປ່າເລີຍນະ ອີແດງນີ້. ພານທອງຢູ່ຕົ້ນນັ້ນທຸກຄົນ ແຕ່ວ່າເຮົາຢູ່ຕົ້ນນີ້ນະ ຈົນກວ່າ 6 ໂມງແລງເຮົາຈຶ່ງຊິໄດ້ລົງນະ. ຈັ່ງໃດກໍລໍລຸ້ນນຳກັນເລີຍທຸກຄົນ. ຄ່ຳແລ້ວຍັງບໍ່ເຫັນມັນມາທຸກຄົນ ບໍ່ໄດ້ຍິນວີ່ແວວມັນເລີຍນະ. ແຕ່ວ່າມື້ວານນີ້ມັນເຂົ້າໃໝ່ໆເລີຍນະທຸກຄົນ ແຕ່ວ່າມື້ນີ້ຍັງບໍ່ເຫັນນະ. ບ່າວສັນຍາຊິລໍອີກຊົ່ວໂມງໜຶ່ງ ຄັນບໍ່ເຫັນແລ້ວກໍຊິໄດ້ໄປລ່ອງເຮືອນະທຸກຄົນ ຫຼືວ່າໄຕ່ຕາຢູ່ເທິງນະ. ລໍລຸ້ນນຳກັນເລີຍທຸກຄົນ ເພາະວ່າບັນຍາກາດສ່ຳນີ້ນະ ບໍ່ເຫັນວີ່ແວວຫຍັງເລີຍນະທຸກຄົນ. ໂອ້ຍ ເມື່ອຍ ເມື່ອຍ ແບບຊີ້ເຮົາຊິໄດ້ລົງລ່ອງເຮືອກ່ອນນະທຸກຄົນ. ພຸ້ນແຫຼະ ໄປລຸ້ນນຳກັນຢູ່ກະບ່ອນລ່ອງເຮືອພຸ້ນແຫຼະ ວ່າມັນຊິໝານຫຼືບໍ່ໝານນະ. ແຕ່ວ່າເຮົານັ່ງຫ້າງນີ້ ຫຼືວ່ານັ່ງເປ້ນີ້ ຈະບໍ່ເຫັນອີແດງເຂົ້າມາເລີຍນະ. ອີກຢ່າງມັນກໍໃກ້ທັບແດ່ນະທຸກຄົນ. ແຕ່ວ່າມື້ວານນີ້ ມື້ຊືນນີ້ ມັນເຂົ້າດີອີ່ຫຼີທຸກຄົນ ຈົນຂີ້ໃໝ່ໆ ໃໝ່ໆເລີຍນະ. ແຕ່ວ່າເຮົາມານັ່ງມື້ນີ້ແທບຈະບໍ່ເຫັນເລີຍນະ. ໄປ ລົງ ຮອດທັບເປັນທີ່ຮຽບຮ້ອຍທຸກຄົນ. ບາດນີ້ມີແຕ່ຊິໄປຖາມທາງພັນທອງເພິ່ນນະ ເພິ່ນກໍໄປນັ່ງຄືກັນ ເປັນແນວໃດ ວ່າເຫັນຫຼືບໍ່ເຫັນນະ. ແຕ່ວ່າທາງເຮົານີ້ບໍ່ມີວີ່ແວວເລີຍທຸກຄົນເອີຍ. ມື້ວານນີ້ຫັ້ນມັນເຂົ້າດີນະ ແຕ່ວ່າມື້ນີ້ຫັ້ນແທບຈະບໍ່ເຫັນເລີຍນະ. ເປັນແນວໃດ ເຫັນຢູ່ບໍ່? ບໍ່ເຫັນເລີຍ ລົມກໍພໍລົມ ໄປນັ່ງໜາວຊື່ໆ. ຂຶ້ນແມ່ນຊິຕ່ຳ ໆ ສູງບໍ່ແຫຼະ? ປະມານ 20 ແມັດ. ເຈົ້າຂຶ້ນ ກົກໄມ້ ກົກໄມ້ກໍແມ່ນຊິກົກໄມ້ນ້ອຍ ໆ. ກົກໄມ້ຫຍັງ? ກອດພໍດີບືນຂຶ້ນເອົາໂລດນະ. ໂອ້ໂຫ ວ່າຊິໄດ້ທັບມັນກໍຄັກ. ຄັນວ່າຂ້ອຍພາເຈົ້າຂຶ້ນໄປຕໍ່ໄກ່ຫັ້ນ ເຜີໆໄດ້ທັບ ເຊື່ອບໍ່? ມື້ອື່ນກ່ອນຈັ່ງຕໍ່. ເອົ້າ ມື້ອື່ນຈັ່ງຕໍ່ເນາະ. ປາເຮົາແຫ້ງເປັນທີ່ຮຽບຮ້ອຍນະທຸກຄົນ. ໂອ້ ງາມອີ່ຫຼີ ເຫຼືອງແອມແຕ້ມຢູ່. ປາໄດ້ມາແຕ່ໃສສອງສາມໂຕຫັ້ນພໍ່? ແຕ່ສັນຂີ້ເຫຍື້ອອອກນີ້ແຫຼະ. ສັນຄູດັງເລີຍບໍ່? ຕຳກະດານອອກ. ໂອ້ ບໍ່ຖືກບໍ່ນີ້ຫະ? ນີ້ໄປສັນທີ່ຫົກ. ບໍ່ຖືກທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕນະ. ອັນນີ້ປາທີ່ເຮົາໄດ້ມາເວັນນີ້ກໍແຫ້ງເປັນທີ່ຮຽບຮ້ອຍນະທຸກຄົນ. ເຫງົາແລ້ວ ຢູ່ສອງຄົນສາມຄົນ. ທີມງານກໍເມືອໝົດແລ້ວເນາະ. ແຕ່ກີ້ຍັງວ່າທີມງານຫຸ້ມກອງໄຟ ກອງໄຟ. ບັດນີ້ເມືອໝົດແລ້ວ ໂອ້ຍ ບໍ່ມ່ວນ. ມີແຕ່ຄົນບໍ່ປາກ ໃສ່ກັບຄົນບໍ່ປາກເນາະ. ມັນລົດເຂົ້າກັນຄັກ. ທັງອີ່ພໍ່ກໍບໍ່ມັກປາກແມ່ນ. ໂອ້ຍ ທຸກຄົນເອີຍ ຖ້າທີມງານຢູ່ຫຼາຍຄົນຍັງວ່າພໍໄດ້ຫຍອກໄດ້ຈົກກັນເນາະ. ແມ່ນ. ມ່ວນໄປແນວໜຶ່ງອີກໄດ໋. ນະ ມື້ອື່ນເຮົາກໍເມືອແລ້ວ. ມື້ອື່ນ ມື້ ອື່ນຄືເນາະ. ແມ່ນ. ມື້ນີ້ວັນທີ 9 ໄດ໋ມື້ນີ້. ແມ່ນ. ຂ້ອຍຄິດວ່າວັນທີ 11. ມື້ອື່ນວັນທີ 10 ມື້ນີ້ທີ 9 ແມ່ນແຫຼະ. ມື້ນີ້ວັນທີ 9 ເພາະວ່າເຮົາຂຶ້ນມານີ້ ເຮົາຂຶ້ນທີ 5 ຫ້າ ຫົກ ເຈັດ ແປດ ເກົ້າ ຫ້າມື້ເຮົາຂຶ້ນ. ແມ່ນ. ຫ້າຄືນສີ່ວັນ. ມື້ນີ້ວັນທີ 11 ເຮົາເມືອຮອດ. ວັນທີ 11 ເມືອຮອດ 12 13 14 ກັບມາໃໝ່. ແມ່ນ ໄດ້ພັກຢູ່ ສາມວັນ. ສອງຄືນສາມວັນ. ສອງຄືນສາມວັນ. ມີໝາກພ້າວຢູ່ບໍ່ເຈົ້າ? ບໍ່ມີ. ກິນໝາກພ້າວພັນຮຽງເນາະ. ຫາເຮັດຫວານກິນ. ອັນນັ້ນ ເມື່ອນີ້ເບິ່ງ ເມື່ອນີ້ເຂົາວ່າທີມງານ ຂ້ອຍຊິຍ່າງມາ ຊິຂີ່ລົດຈັກໄປເສັ້ນບົນທາງລົດຫັ້ນເດ້. ອໍ ບໍ່ຂີ່ລົດຕອກໆຂອງເຂົາບໍ່? ຍູ້ລົດຂຶ້ນຊ່ອຍເຂົາແລ້ວກະມາທາງຄອງເຕີຍ ເອົາລົດຈັກມາໄວ້ ແລ້ວກະຍ່າງຂຶ້ນມາ. ຍ່າງຂຶ້ນມາ. ຄືເປັນຫັ້ນນະ? ຂ້ອຍຂີ້ຄ້ານຂີ່ລົດໄຖ. ເຈັບແອວ. ກະເບິ່ງຄົນຄືກັນ ຄັນວ່າທີມງານເຮົາບໍ່ຫຼາຍກະຂີ່ ເນາະ. ຄັນວ່າທີມງານເຮົາຫົກເຈັດຄົນ. ຈັກໂມງເຮົາຊິລ່ອງເຮືອນີ້ ຄຳທອງ? ປະມານ 9 ໂມງ. ປະມານ 9 ໂມງ. ເພາະວ່າຫົວໜ້າທີມເພິ່ນພໍ້ຄືນ 10 ໂມງ. ກິນເຂົ້າກິນນ້ຳແລ້ວເດນີ້? ຍັງແຫຼະ ບັດໄປພຸ້ນແຫຼະຊິກິນ ເຈົ້າຢາກເຈົ້າກໍກິນກ່ອນ. ຂ້ອຍ ຂອງຂ້ອຍໄປສານມອງ ຂ້ອຍກໍກິນໄປແລ້ວເດ້. ໂອ້ ໄປຫາກິນເຂົ້າກ່ອນຊັ້ນບັດນີ້. ມາ ທຸກຄົນກິນເຂົ້າບາດນີ້ນະ. ເຮົາຊິກິນອັນລາບປາຄືເກົ່ານີ້ແຫຼະທຸກຄົນ ລາບປາກັບຂີ້ປາ. ພານທອງກັບອີ່ພໍ່ໃສ່ນຳກັນເລີຍນະ. ໂອ້ ທຸກຄົນເອີຍ ມານີ້. ປານ້ອຍນີ້ຫຼາຍເລີຍນະທຸກຄົນ ແຖວນ້ຳໄຫຼ. ຄັນວ່າເຮົາມີແຮນີ້ ໂອ້ຍ ຕຶກບາດໜຶ່ງເນາະພໍ່ເນາະ. ເຈົ້າກິນແລ້ວພໍ່? ມາ FC ທຸກຄົນມາກິນນຳກັນນະ. ໄດ້ເວລານາທີແລ້ວນະທຸກຄົນ ຄືທາງເຮົາກໍຊິໄດ້ລົງລ່ອງເຮືອກັບພານທອງແທ້. ໄປໄດ້ ພ້ອມແລ້ວບໍ່ນາຍພານ? ພ້ອມແລ້ວໃດ໋. ພ້ອມແລ້ວ. ໂອເຄ. ເ ຮັດຫຍັງຫັ້ນນະຫາ ຈີ່ປາ ຈີ່ປາກິນກ່ອນ ຫິວເຂົ້າ. ພໍມີແຮງຍົກກະບັງໃສ່ໝູມື້ແລງ. ໂອ້ ເປັນນ້ຳມັນຂະໜາດເນາະພໍ່ເນາະ. ມີແຕ່ປາຂອງແທ້ ປານົກເຂົາ ປານີ້ ແຕ່ປາມັນໆເລີຍ. ໃສປານົກເຂົາ? ປານົກເຂົານີ້ເດ້ ຊຸມເປັນກົມແມ່ນໝົດ. ໂອ້ ບໍ່ແມ່ນບໍ່ປາອັນເຂົາເຈົ້າວ່າປາຫຍັງແຫຼະ? ປາສີກະເພີ. ບໍ່ ປາຄຸຍລາມ ປານັ້ນ. ອັນນີ້ປາຫຍັງມັນໆ ມັນຄືມັນແທ້? ອັນນີ້ປາຂີ້ເຫ່ຍ ປາຂີ້ເຫ່ຍ. ໂອ້ ຜູ້ບາງຄົນເອີ້ນປາຢາງບອນ ປາຢາງບອນ. ມັນອີ່ຫຼີທຸກຄົນເອີຍ. ເອົ້າ ບາດນີ້ເຮົາກໍຊິໄດ້ເດີນທາງກ່ອນທຸກຄົນ ລົງລ່ອງເຮືອນະພຸ້ນແຫຼະ ລົງໃຕ້ພຸ້ນແຫຼະ ຕາດກົງພຸ້ນແຫຼະທຸກຄົນ. ມານກະໄຄມື້ແລງທຸກຄົນເອີຍ. ເອົ້າ ທຸກຄົນ ບາດນີ້ຮອດເຮືອນແລ້ວນະ. ຄືໃສ່ແພຕາໂລແນວນີ້ ບາງທີ FC ວ່າໃສ່ເຮັດຫຍັງນະ ມັນເຢັນແຮງອີ່ຫຼີທຸກຄົນ. ເຮົາໃສ່ໃນຄໍເຮົາໃຫ້ມັນອຸ່ນນະ. ໄປທຸກຄົນ ລ່ອງເຮືອກ່ອນບາດນີ້ນະ. ລົງເຮືອເປັນທີ່ຮຽບຮ້ອຍແລ້ວທຸກຄົນ. ບາດນີ້ມີແຕ່ເຮົາຊິລ່ອງພຸ້ນແຫຼະ ຮອດຕາດກົງພຸ້ນແຫຼະທຸກຄົນ. ບໍ່ຮູ້ວ່າຊິເປັນຈັ່ງໃດນະ ໄປລຸ້ນນຳກັນເລີຍທຸກຄົນ. ແຕ່ວ່າອີເຫັນນີ້ລົງຫຼາຍນະທຸກຄົນ. ມັນຕົກອັນລະດູເດືອນ 1 ເດືອນ 2 ນີ້ກໍວ່າແມ່ນນະ ອີເຫັນມັກລົງເຊນະ. ບໍ່ເຫັນທຸກຄົນເອີຍ. ໄດ້ຜິງໄຟກ່ອນນະ. ຫຼັງຈາກຜິງໄຟແລ້ວ ເຮົາກໍຊິຍ່າງກັບທຸກຄົນ. ແຕ່ວ່າປານີ້ຫຼາຍໆ ທຸກຄົນເອີຍ ເຕັມໝົດເລີຍແຖວນີ້ ແຕກໂຄບໆ ປາດໂທ້. ຂະໜາດມອງໜ້ອຍນີ້ນະ ຊ້ຳຊິເອົາ ທຸກຄົນເອີຍ. ຫຼາຍອີ່ຫຼີເດ້ຜູ້ ມີແຕ່ປາ. ໂອ້ຍ ກະດອກກະດອກເລີຍນະ. ຜິງໄຟກ່ອນທຸກຄົນເອີຍ ບາດນີ້. ໂອ້ຍ ທຸກຄົນເອີຍ ປາຫຼາຍໆ ເນາະ ພັນທອງເນາະ. ຫຼາຍແທ້ຫຼາຍວ່າອີ່ຫຼີເດ້ທຸກຄົນ. ແຖວລຳເຊນວນນີ້ ໂອ້ຍ ປາສ່ຳນີ້ຫັ້ນນະທຸກຄົນ ສ່ຳ 2 ນິ້ວ 3 ນິ້ວນີ້. ຈັກຊິວ່າຈັ່ງໃດເນາະ ຄັນວ່າເອົາແຮ່ຕຶກນີ້ 2 ບາດ 3 ບາດນີ້ກະຖັງໜຶ່ງ. ບໍ່ໄດ້ໃສ່ບໍ່ ຈະມາໃສ່ບໍ່? ໃສ່ຢູ່ເທິງ. ໂອ້ ມອງມັນບໍ່ຖືກດອກ ມອງມັນໃຫຍ່ກວ່າ. ໂອ້ ສ່ຳນີ້ພໍດີໂລດ ມອງ ບໍ່ຖືກ ມອງໂພຫຼວງນີ້ ມອງ. ໂອ້ຍ ປາຫຼາຍອີ່ຫຼີທຸກຄົນ. ເອົ້າ ເຮົາພັກຜ່ອນກ່ອນນະບາດນີ້. ໂອ້ຍ ທຸກຄົນ ບັນຍາກາດໜາວຂະໜາດນະ. ໂອ້ຍ ພັກຜ່ອນໃນນີ້ກໍດົນເຕີບແລ້ວນະທຸກຄົນ. ເຮົາກໍຊິໄດ້ພຸ້ນແຫຼະ ໄຕ່ຕາກັບທຸກຄົນ ຫຼືວ່າພາຍເຮືອກັບນະ ເພາະວ່າຢ້ານບັກເວີມັນລົງແລ້ວ ມັນເດິກແລ້ວທຸກຄົນ. ອັນນີ້ກໍ 11 ໂມງ ຊິເຂົ້າ 12 ໂມງແລ້ວນະ. ໄປ ກ່ອນອື່ນໄປຮັບຊົມນຳກັນທຸກຄົນ ວ່າຊິເປັນແນວໃດ ຊິໝານຫຼືບໍ່ນະ. ໂອ້ຍ ທຸກຄົນເອີຍ ເສຍດາຍແຮງອີ່ຫຼີ ບັກເວີມັນໄປນະ ແມ່ຄາງນະ ມັນຖືລູກມັນໄປ ລູກມັນຮ້ອງເວກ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  ທຸກຄົນ. ແຕ່ວ່າເຮົາລັດບໍ່ທັນນະ ບາດນີ້ບັງເອີນເຮົາເລີຍປະໝູ່ແມ່ຄາງທີ່ມີລູກທຸກຄົນ ບັກຖອກລົງມາບັກໃຫຍ່ ບ່າວສັນຍາເຫັນ ກຳລັງວ່າຊິໂຢໄປທຸກຄົນ ມັນຜູດຂຶ້ນເລີຍ. ໂອ້ຍ ເສຍໃຈແຮງເລີຍທຸກຄົນ. ແຕ່ຈັກໜ້ອຍເຮົາຊິລົງມາຄືນນະ ເຮົາຊິພາພໍ່ລົງມານະ ປະພັນທອງຢູ່ເທິງທຸກຄົນດຽວນີ້. ໂອ້ຍ ເສຍໃຈແຮງເລີຍທຸກຄົນເອີຍ. ກັບມາຮອດທັບແລ້ວນະທຸກຄົນ ບາດນີ້ແຫ້ງໝົດແລ້ວ ທັງປູປາເຮົານີ້ກໍໄດ້. ໂອ້ຍ ທຸກຄົນເອີຍ ຄິດວ່າຊິໄດ້ບັກເວີກໍບໍ່ໄດ້ນະ ເສຍດາຍແຮງເລີຍ. ໜາວອີ່ຫຼີທຸກຄົນເອີຍ ບ່ອນຢູ່ບ່ອນນອນນີ້ ນອນໃນໝາກຫີນ ຈັກຊິວ່າຈັ່ງໃດຄວາມໜາວ ມາໂລດເຢັນຫີນແຫຼະກໍປານນັ້ນ ຕື່ນມາໄຟດັບແຫຼະ ພານທອງກໍບໍ່ດັງ ໂປໂລຫົວຢູ່ແຕ່ບໍ່ດັງ ໂອ້ຍ ພານທອງແທ້ເຮັດແລ້ວອະ ກໍເຄີຍຢ້ານຕີນແລ້ວໂລດ ໜາວແນວນີ້ ໄຟມອດກໍຢ່າມັນວ່າ ໃຫ້ມັນມອດຄືຊິວ່າ ນີ້ແຫຼະທຸກຄົນ ບັນຍາກາດຍາມເຊົ້າໆ ຢູ່ໄຊນວນນະ ຈົນຊິແຂງຄວາມໜາວຫັ້ນທຸກຄົນເອີຍ ບ່ອນຢູ່ບ່ອນນອນນີ້ທຸກຄົນ ນອນໃນນີ້ເລີຍນະ ເອົາອັນ ອູ່ປູນອນທຸກຄົນ ບ່າວສັນຍາ ພານທອງໄຄຍັງວ່າມີອັນນັ້ນທີ່ນອນນີ້ນະ ເພິ່ນຊື້ທີ່ນອນທຸກຄົນ ມັນອຸ່ນທີ່ນອນເພິ່ນນະ ແຕ່ວ່າເຮົາບໍ່ໄດ້ມີທີ່ນອນ ນອນອູ່ເຢັນຂະໜາດທຸກຄົນເອີຍ ຜ້າໄປຊິໄປຖືກກັບຫີນ ຈົນຊິແຂງກາງຄືນນະ ອາໄສແຕ່ວ່າໄດ້ດັງຟືນດັງໄຟນີ້ ພໍໄດ້ອັນຢູ່ທຸເລົາທຸເລົາກໍວ່າແມ່ນນະ. ເປັນຈັ່ງໃດພານທອງຄືນນີ້ ຄືວ່າລ່ອງເຮືອແລ້ວກະຢາກຂຶ້ນແຕ່ພຸ້ນ ໃຫ້ເຮົາມາຄົນດຽວຄືນນີ້ ຄືນນີ້ຫວາ ວ່າຊິໄປເບິ່ງອີແດງ. ໂອ້ ແລ້ວເປັນຈັ່ງໃດ ເຫັນບໍ່ແຫຼະ? ໄປມັນກໍຕື່ນດົມຊ້ຳ ຊິແມ່ນມັນຕື່ນດົມຫັ້ນແຫຼະ ມັນຮ້ອງ ໂອ້ ໂອ້ ໂອ້. ແລ່ນເຂົ້າໄປບາດນີ້ ຂ້ອຍບໍ່ຮູ້ວ່າມັນມີສອງໂຕ ຂ້ອຍແລ່ນໃສ່ໂຕມັນຮ້ອງຫັ້ນເດ້. ມັນຢູ່ໃນຕົ້ນດອກແຄທີ່ຂ້ອຍນັ່ງຫັ້ນແມ່ນບໍ່? ແມ່ນ. ໂອ້ ບາດນີ້ມັນຍັງໂຕໜຶ່ງອີກຢູ່ຕົ້ນດອກແຄຫັ້ນ ຈົນໄຟຫົວໜ້າໃຫຍ່ເຂົ້າໄປ ມັນຈັ່ງຕື່ນໄປເລີຍ ຂ້ອຍບໍ່ໄດ້ເຍືອງເບິ່ງ ຕົ້ນດອກແຄ. ຂ້ອຍຄິດແລ້ວວ່າຄັນຂ້ອຍຢູ່ໃນຫັ້ນ ຂ້ອຍໄດ້ທັບແລ້ວ ແມ່ນບໍ່? ແມ່ນ ແມ່ນ. ແຕ່ວ່າທັບກັບພຸ້ນ ຊ່ວງເວລາ 10 ໂມງ 11 ໂມງ. 11 ໂມງພຸ້ນແຫຼະ ປະມານ ຂ້ອຍຄິດວ່ານີ້ ມັນເຂົ້າຕັ້ງແຕ່ປະມານ 9 ໂມງ ຂ້ອຍຄິດວ່າ. ແມ່ນ ຍັງບໍ່ພໍເທົ່ານັ້ນທຸກຄົນ ເສຍດາຍໝູນີ້ກໍປານນັ້ນ ເອົາ ອຸ້ຍ ເສຍດາຍແຮງອີ່ຫຼີ. ເພາະວ່າໃຫ້ເຈົ້າຖືກະບັ້ງ ເຈົ້າບໍ່ຖື. ບໍ່ ຂ້ອຍຢູ່ທາງກະບັ້ງລະໃດ ຊ່ວງທີ່ເຈົ້າຂຶ້ນຫັ້ນ ຂ້ອຍໄປຢູ່ຂ້າງເຈົ້າ. ຢູ່ຂ້າງເຈົ້າ ແລ້ວຂ້ອຍພາຍອອກ ຂ້ອຍວ່າຊິໄປລັດທາງຫຼັງເຈົ້າ. ອູກໂລດລົງທາງນັ້ນ. ອູກແລ້ວຂ້ອຍກໍຈັນໄປພຸ້ນເລີຍ ໄປທາງນັ້ນເລີຍ. ບໍ່ແລະ ອູກແລ່ນຂຶ້ນຄືເກົ່າແລ້ວ ວ່າຂ້ອຍຈົນເຊັນ ຂ້ອຍວ່າຂ້ອຍຊິໄດ້ທັບແລ້ວຄືນນີ້ຫັ້ນ. ເກືອບເນາະ ເກືອບ. ເອົາ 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 ບັດໜ້າ ບັດໜ້າ. ເອົາບັດໜ້າເນາະ. ບັດໜ້າຈະມາເຮັດມັນອີກ. ຊິເຮັດຫຍັງພໍ່ນະ ເຮັດພູດເລີຍ. ເຮັດໄວ້ ເຮັດໄວ້ຊື່ໆ. ໂອ້. ເອີ ເຈົ້າມັດໂລດ ຂ້ອຍເຮັດໄວ້ລະ. ເອີ ເຮັດໄວ້ໃຫ້ພານທອງມັດ. ແມ່ນ. ເພິ່ນເຮັດເປັນຈຸເປັນຈຸໄວ້ແລ້ວໄດ໋ທຸກຄົນນີ້ ສະແດງວ່າຖືໄດ້ແລ້ວນີ້ເນາະ. ເກັບໄວ້ ເກັບໄວ້. ເອົ້າ ພໍວ່າຊິລຸກມັດແຕ່ຄືນນີ້ນະທຸກຄົນ ແຕ່ວ່າລຸກບໍ່ໄດ້ ນອນບໍ່ຮູ້ເມື່ອ ຫຼືໜາວ. ມັນໜາວແລ້ວມັນກໍຫຼັບດີແຕ່ວ່າ ຂອງມັນອັນນັ້ນ. ອັນນີ້ໜາວບໍ່ໄດ້ຫຼັບດີໄດ໋ ແຮ່ງຕື່ນດຸໄດ໋ ໂອ້ ຕື່ນມາລຸກດັງໄຟ. ຜ້າຫົ່ມສອງຜືນເຮີ້ຍ. ໂອ້ ເຂົາຮູ້ຈັກເອົາສອງຜືນກໍມາຂໍແລ້ວຜືນໜຶ່ງ. ໂອ້ ເຮົາໂລດນອນໜາວຢູ່. ຖົງນອນກະຫະ ຖົງນອນກໍວ່າງເປົ່າ ວ່າງເປົ່າ. ອາໂອ້ຍ ຈະແມ່ນມັນຄັກ. ຊິໄປຫາຢາມມອງກ່ອນນະທຸກຄົນ. ກໍຄືທາງພານທອງແທ້ເພິ່ນຊິຂຶ້ນໄປຕໍ່ໄກ່ທຸກຄົນຢູ່ເທິງພຸ້ນແຫຼະ. ເຮົາກັບພໍ່ກໍຊິໄດ້ຢາມມອງ. ຫຼັງຈາກຢາມມອງແລ້ວທຸກຄົນ ເຮົາກໍຊິໄດ້ຍ້າຍທີ່ພັກນະ. ຄິດວ່າມື້ນີ້ອາດຈະໄດ້ຍ້າຍທີ່ພັກທຸກຄົນ ລໍລຸ້ນນຳກັນ. ຖ້າຟັງເບິ່ງ ເພາະວ່າຍ້າຍກໍຍ້າຍ ເພາະວ່າບໍ່ຍ້າຍກໍບໍ່ຍ້າຍນະທຸກຄົນ. ແຕ່ວ່າເຮົາຊິໄປຢາມກັບດັກ ຫຼືວ່າຢາມດ່າງກໍວ່າແມ່ນນະທຸກຄົນ. ໂອ້ຍ ບັນຍາກາດໜາວໆຕອນເຊົ້າທຸກຄົນ. ລົດບໍ່ ບໍ່ໄດ້ມານະ ຍ່າງ ຕັ້ງໃຈວ່າຊິບໍ່ໄດ້ລົງເຊ. ໜາວທຸກຄົນ. ບ່າວສັນຍາຕົກນ້ຳແລ້ວນະ ຄືໃສ່ຊຸດກີ້ນີ້ຫັ້ນແພຂອງຄໍທຸກຄົນ. ແລ້ວກໍໃສ່ເສື້ອສີຂາວ ສົ້ງຂາຍາວນະ ຂຶ້ນເຮືອ ຂຶ້ນສະນ້ຳໃນເຮືອ ຕົກນ້ຳທຸກຄົນ ປຽກໝົດເລີຍນະ ຈົນໄດ້ໄປຖ່າຍສົ້ງເສື້ອໃໝ່. ໂອ້ຍ ບໍ່ໄຫວທຸກຄົນເອີຍ ໜາວແຮງອີ່ຫຼີ. ນີ້ຄືວັງພົດທຸກຄົນ ວັງພົດນະ ຕອນນີ້ຢາມມອງພໍ່ໃຫຍ່ລຽນໃຫ້ເພິ່ນ ເພາະວ່າທາງເຮົາ ເຮົາຊິກູ້ມອງມັນດົນທຸກຄົນ ແລ້ວກໍເລີຍຢາມໃຫ້ເພິ່ນ ເພິ່ນໄດ້ແລ້ວນະ ໂຕໜຶ່ງ ປາຈາດໂຕບັກໃຫຍ່ໜຶ່ງທຸກຄົນ. ໂອ້ຍ ບັນຍາກາດຍາມເຊົ້າໆ ຢູ່ລຳເຊນວນທຸກຄົນ. ໂອ້ຍ ຄືວ່າປາ ອີຫຍັງພໍ່? ປ້ອມເພິ່ນຈົມ. ອໍ ປ້ອມຈົມ. ຄິດວ່າອັນນັ້ນມອງພໍ່ໃຫຍ່ລຽນຖືກປາ. ເອີ ມອງເພິ່ນຖືກປາ ຕະຫຼອດ 24 ຊົ່ວໂມງ ຕະຫຼອດປີຕະຫຼອດຊາດນະ ມອງເພິ່ນ 24 ຊົ່ວໂມງ. ນ້ຳມັນພົດອັນນີ້ໃດ. ເອີ ພົດຕະຫຼອດເລີຍ. ຍາມເດືອນ 4 ເດືອນ 5 ນີ້ເຕັມວັງເລີຍນະທຸກຄົນ. ພົດຄືກັນ. ໂອ້ ນີ້ແຫຼະເຂົາຈັ່ງເອີ້ນວ່າວັງພົດນະ. ເບິ່ງມັນພົດຄືນ້ຳຮ້ອນນີ້. ຍັງສອງດັງສຸດທ້າຍທຸກຄົນ ແຕ່ວ່າທາງນີ້ປາບໍ່ຖືກນະ ຂີ້ຕົມມັນຢາກໂອບຫຼາຍ. ມື້ນີ້ຫຼຸບບໍ່ໄດ້ປາໃຫຍ່ນະ ກໍຄືປາໃຫຍ່ນີ້ເຮົາແທບຈະບໍ່ໄດ້ເລີຍນະ. ດັງສຸດທ້າຍທຸກຄົນ ຄືມີແຕ່ໄມ້ເລີຍນະ ດັງນີ້ບໍ່ຖືກເລີຍນະປາ. ໄປລຸ້ນນຳກັນບັດຂຶ້ນທຸກຄົນ. ໂອ້ຍ ທຸກຄົນ ໄດ້ຫຼາຍເຕີບນະ. ມື້ນີ້ກໍສົມຄວນທຸກຄົນ ຜູ້ປານີ້ ອັນນີ້ຈະເປັນປາກົດທຸກຄົນ. ໂອ້ຍ ມີແຕ່ໂຕໃຫຍ່ໆເລີຍນະ. ມີແຕ່ທາງເຮົາກໍຊິເກັບມອງຂຶ້ນທຸກຄົນ ແລ້ວກໍຊິໄປປົດຢູ່ພຸ້ນນະ ວ່າຊິໄດ້ຫຼາຍປານໃດ ລໍລຸ້ນນຳກັນ. ພານທອງກັບເພິ່ນໄປຕໍ່ໄກ່ຈັກໄດ້ຈັກບໍ່ນະ. ເປັນໃດຄືໄດ້ຍິນສຽງກະບັງໂປ້ງ? ຍິງມັນບໍ່ຖືກ. ຍິງໄກ່ບໍ່ຖືກ. ຮະ? ປືນກັນຍຳ ເຈັບເບິດຂ້າງມັນຕີ. ໄຂ່ບໍ່? ມັນເປັນແນວໃດແຫຼະປືນຫະ? ມັນກັນຍຳ. ຄືວ່າກັນຍຳ? ຍິງ ແປ້ງ ຕຶ້ມ ມັນດັງສອງເທື່ອ ແປ້ງ ຕຶ້ມ ເດ້. ໂອ້ ເປັນນ້ຳຍັດເຫິງກໍບໍ່ຈັກ. ມືມັນໝຸ່ນ ມັນຕັນຮູໄຟມັນ. ໂອ້ ບໍ່ໄດ້ແຍ່. ແຍ່ຄືກັນ ມັນໝຸ່ນ ມັນ ແຍ່ແລ້ວມັນອອກມາຄືເກົ່າ. ບາງທີກໍອາກາດມັນເຢັນ. ໂອ້ ແລ້ວມັນແປ້ງມັນໄປແລ້ວ. ໄປແລ້ວ. ຕຶ້ມນຳຫຼັງບໍ່ຖືກ. ບໍ່ຖືກ. ໂອ້ຍ ເອົາ ມື້ໜ້າ ມື້ໜ້າ. ຕີຂ້າງກວ່າພຸ້ນ ເປັນໄຂ່. ໂອ້ ໄກ່ມັນເປັນໄກ່ນ້ອຍ ບໍ່ຫານ. ແມ່ນວ່າມັນເຂົ້າມາຫັ້ນ ມັນມາແບບວ່າມັນມາຄືໄກ່ແມ່ນີ້. ເອີ ແບບນັ້ນແຫຼະ ມັນເຂົ້າຫາໄກ່ຂ້ອຍຫາ ແບບມັນບໍ່ສົນໃຈ. ມັນເຂົ້າມາຈົນຮອດໄກ່ແລ້ວ. ມັນບໍ່ຄຶງບໍ່ຄິງໃສ່ເລີຍ. ຊື່ໆ. ເອົາ ມື້ໜ້າ ມື້ໜ້າແກ້ໂຕໃໝ່. ເອົາ. ໂອ້ຍ ບ້ານມັນຖືກກັນເນາະ. ເອົາເມືອກໍໄດ້ ແຕ່ເຈົ້າເປັນຄົນຖືໄວນະ ຄັກເນາະ. ປາບໍ່ຖືກມື້ນີ້ ແຕ່ໄມ້. ມັນກັບໜາວເລີຍ. ໂອ້ຍ ໄປຕໍ່ໄກ່ເຂົາຊິສັ່ນບັບໆ. ນວນຈັນບໍ່ຖືກເນາະ. ນວນຈັນບໍ່ຖືກ. ໂອ້ຍ ເປັນນຳ ພໍ່ໃຫຍ່ລຽນກໍບໍ່ຖືກໃດ. ເປັນນຳຂ້ອຍບໍ່ໄດ້ລົກຈ້ະ. ບໍ່ຄ່ອຍຢ້ຳມອງພໍ່ໃຫຍ່ລຽນ ລາວຕັ້ງຂາເດ້. ເອີ ຟັງມາ ຟັງລາວມາ ລາວມາຮອດພີ້ ລາວມາພໍຈະແກັດ. ເອີ ໃນນີ້ລາວຂ້ອຍຕົກເຮືອຊ້ຳ. ຕົກເຮືອບໍ່? ເອີ ເວົ້າພື້ນກັບລາວຫັ້ນແຫຼະ. ແລ້ວຂ້ອຍຫັ້ນສາດນ້ຳແລ້ວ ແລ້ວຂ້ອຍຈະອີງໝາກຫີນອັນນັ້ນ. ຂ້ອຍຄິດວ່າມັນເທິງ ມືຂະໂຍງບໍ່ເທິງ ກວາດເລີຍ ໂທລະສັບປຽກປັບ. ເຫັນບໍ່ ສົ່ງຂ້ອຍໄປຕາກຢູ່ພຸ້ນ. ເອີ ຫຼັງນີ້ຖືກເນາະ. ເອີ ຫຼັງນີ້ຖືກ. ລາຍໃຫຍ່ແລ້ວເລີຍ. ເຈັບຂາເອີຍ ເຮັດບໍ່ໄດ້ເລີຍຊິເຊົາ. ໂອ້ຍ ເມືອບ້ານກໍດີແລ້ວ. ໃຫ້ຂ້ອຍ ພໍດີຂ້ອຍເຮັດຮູໄຟປືນຂ້ອຍແລ້ວ ຈັ່ງພໍດີຂ້ອຍມາ. ຈົ້າບໍ່ເຮັດບໍ່ໄດ້ເດ້. ເອີຍ ເບິ່ງແຮງມັນເຫ່ຍເນາະ ຍ່າງຢູ່ຊື່ໆກໍເຫ່ຍໂຢ. ໂອ້ ເຈົ້າຢາກຖືໝໍ້ນີ້ໄປດອກ. ໄປວ່າຫ້ອງອັນນີ້ແຫຼະ ຖືປາມາກັນວ່າ ຫ້ອງໝໍ້ນີ້. ຫຼັງຈາກຫາມປູຫາມປາແລ້ວທຸກຄົນ ທາງເຮົາກໍຊິໄດ້ໄປສົ່ງເຮືອພໍ່ໃຫຍ່ລຽນອີກນະ ເພາະວ່າເພິ່ນກໍຊິຄ້ອງນະທຸກຄົນ ເພິ່ນຊິໄປໃສ່ມອງຕໍ່ອີກນະ. ເອົາ ທຸກຄົນ ສຳລັບວິດີໂອນີ້ ຫຼືວ່າຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ສຳລັບ EP ນີ້ ບ່າວສັນຍາກໍຊິໄດ້ປິດຄລິບພຽງເທົ່ານີ້ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.